ການໃຊ້ຄຳທີ່ເປັນຄຳຖາມ bao lâu, cách sử dụng từ dùng để hỏi bao lâu. ສະບາຍດີໝູ່ເພື່ອນທຸກໆຄົນ. ມື້ນີ້ຕຽງລາວຕຽງຫວຽດຈະນຳສະເໜີແດ່ໝູ່ເພື່ອນວິດີໂອກ່ຽວກັບການໃຊ້ຄຳທີ່ເປັນຄຳຖາມ bao lâu ໃນພາສາຫວຽດ. ຄຳວ່າ bao lâu ຈະມີສອງຄວາມໝາຍ, ແຕ່ວິດີໂອນີ້ນອກຈາກຈະນຳສະເໜີສອງຄວາມໝາຍນີ້ແລ້ວ, ຫາກຍັງນຳສະເໜີຫ້າຄຳທີ່ມີຄຳວ່າ bao lâu ເຊັ່ນ bao lâu nữa, bao lâu rồi, trong bao lâu, chẳng bao lâu, chẳng bao lâu nữa. ເພື່ອນໆສາມາດເບິ່ງຕື່ມຄວາມໝາຍຂອງຄຳວ່າ bao lâu ໃນວັດຈະນານຸກົມຫວຽດລາວ ທີ່ຮີບໂຮມໂດຍ ນຣ ພອນສະຫວັນ ຈັນທະວົງ. ເພື່ອໃຫ້ເຂົ້າໃຈແຈ້ງກ່ຽວກັບຄຳ bao lâu ຄຳນີ້, ເຮົາມາເບິ່ງສອງຄວາມໝາຍຂອງມັນ ແລະ ຫ້າຄຳທີ່ກ່ຽວຂ້ອງ ພ້ອມດ້ວຍ 20 ຕົວຢ່າງດັ່ງລຸ່ມນີ້. ຄວາມໝາຍຂອງຄຳວ່າ bao lâu. ຄວາມໝາຍທີໜຶ່ງ ມີຄວາມໝາຍວ່າ bao nhiêu thời gian ໝາຍເຖິງເວລາເທົ່າໃດ, ແປວ່າດົນປານໃດ. ຕົວຢ່າງທີໜຶ່ງ Anh sẽ ở Việt Nam bao lâu? Anh sẽ ở Việt Nam bao lâu? Anh ອ້າຍ sẽ ຈະ ở ຢູ່ Việt Nam ຫວຽດນາມ bao lâu ດົນປານໃດ. Anh sẽ ở Việt Nam bao lâu? ອ້າຍຈະຢູ່ຫວຽດນາມດົນປານໃດ. Anh sẽ ở Việt Nam bao lâu? ອ້າຍຈະຢູ່ຫວຽດນາມດົນປານໃດ. ຕົວຢ່າງທີສອງ Cô ấy sẽ đi du lịch bao lâu? Cô ấy sẽ đi du lịch bao lâu? Cô ສາວ ấy ນັ້ນ cô ấy ສາວນັ້ນ sẽ ຈະ đi ໄປ du lịch ທ່ອງທ່ຽວ bao lâu ດົນປານໃດ. Cô ấy sẽ đi du lịch bao lâu? ສາວນັ້ນຈະໄປທ່ອງທ່ຽວດົນປານໃດ. Cô ấy sẽ đi du lịch bao lâu? ສາວນັ້ນຈະໄປທ່ອງທ່ຽວດົນປານໃດ. ຕົວຢ່າງທີສາມ Anh muốn ở bao lâu cũng được. Anh muốn ở bao lâu cũng được. Anh ອ້າຍ muốn ຢາກ ở ຢູ່ bao lâu ດົນປານໃດ cũng ກໍ được ໄດ້. Anh muốn ở bao lâu cũng được. ອ້າຍຢາກຢູ່ດົນປານໃດກໍໄດ້. Anh muốn ở bao lâu cũng được. ອ້າຍຢາກຢູ່ດົນປານໃດກໍໄດ້. ຕົວຢ່າງທີສີ່ Bao lâu nữa? Bao lâu nữa? Bao lâu ດົນປານໃດ nữa ອີກ. Bao lâu nữa ອີກດົນປານໃດ. Bao lâu nữa ອີກດົນປານໃດ. ເພື່ອນໆຈົ່ງສັງເກດ ຄຳວ່າ nữa ແປວ່າອີກ ໃນພາສາຫວຽດມັນຢູ່ທ້າຍໝູ່, ແຕ່ໃນກໍລະນີນີ້ມັນໄດ້ກັບມາຢູ່ທາງໜ້າ. ຈົ່ງສັງເກດເນາະ. ຕົວຢ່າງທີຫົກ Bao lâu rồi? Bao lâu rồi? Bao lâu ດົນປານໃດ rồi ແລ້ວ. Bao lâu rồi? ດົນປານໃດແລ້ວ. Bao lâu rồi? ດົນປານໃດແລ້ວ. ຕົວຢ່າງທີຫົກ Trong bao lâu? Trong bao lâu? Trong ໃນ bao lâu ເວລາເທົ່າໃດ ຫຼືວ່າດົນປານໃດ. Trong bao lâu ໃນເວລາເທົ່າໃດ ຫຼືວ່າໃນເວລາດົນປານໃດ. ຄວາມໝາຍທີສອງ Có khoảng thời gian tương đối lâu ມີໄລຍະເວລາດົນພໍສົມຄວນ ແປວ່າດົນ. ຕົວຢ່າງທີເຈັດ Bên nhau chưa được bao lâu, họ đã vội chia tay. Bên nhau chưa được bao lâu, họ đã vội chia tay. Bên ຂ້າງ ຄຽງຂ້າງ ໃນນີ້ເຮົາແປເປັນຄຽງຂ້າງ nhau ກັນ bên nhau ຄຽງຂ້າງກັນ ແຕ່ໃນນີ້ໄດ້ແປເປັນຢູ່ຄຽງຂ້າງກັນ chưa ບໍ່ທັນ được ໄດ້ bao lâu ດົນ họ ເຂົາເຈົ້າ đã ໄດ້ ຫຼືວ່າແລ້ວ ໃນນີ້ແປເປັນແລ້ວ vội ຟ້າວ chia tay ແຍກທາງກັນ. Bên nhau chưa được bao lâu, họ đã vội chia tay. ຢູ່ຄຽງຂ້າງກັນບໍ່ທັນໄດ້ດົນ ເຂົາເຈົ້າກໍຟ້າວແຍກທາງກັນແລ້ວ. Bên nhau chưa được bao lâu, họ đã vội chia tay. ຢູ່ຄຽງຂ້າງກັນບໍ່ທັນໄດ້ດົນ ເຂົາເຈົ້າກໍຟ້າວແຍກທາງກັນແລ້ວ. ໃນນີ້ເຮົາຕື່ມຕົວ ກ ໃສ່ ໝາຍເຖິງເລື່ອງທີ່ເກີດຂຶ້ນແລ້ວໆ. ຕົວຢ່າງທີແປດ Chẳng bao lâu, chẳng bao lâu. Chẳng ບໍ່ bao lâu ດົນ ແຕ່ວ່າ chẳng bao lâu ບໍ່ໄດ້ດົນ ຫຼືອີກຄວາມໝາຍໜຶ່ງແມ່ນອີກບໍ່ດົນ. ຕົວຢ່າງທີເກົ້າ Chẳng bao lâu nữa, chẳng bao lâu nữa. Chẳng ບໍ່ nữa ອີກ bao lâu ດົນ chẳng bao lâu nữa ອີກບໍ່ດົນ ຫຼືອີກບໍ່ດົນປານໃດ. ຄຳທີສອງ bao lâu nữa, bao lâu nữa ໄດ້ແປວ່າ ອີກດົນປານໃດ. ຕົວຢ່າງທີໜຶ່ງ Bao lâu nữa tình yêu sẽ xuất hiện? Bao lâu nữa tình yêu sẽ xuất hiện? Bao lâu nữa ອີກດົນປານໃດ tình yêu ຄວາມຮັກ sẽ ຈະ xuất hiện ປາກົດ Bao lâu nữa tình yêu sẽ xuất hiện? ອີກດົນປານໃດຄວາມຮັກຈະປາກົດ. Bao lâu nữa tình yêu sẽ xuất hiện? ອີກດົນປານໃດຄວາມຮັກຈະປາກົດ. ເພື່ອນໆ ຈົ່ງສັງເກດເນາະ ຄົນພາກກາງ dấu ngã ຄື nữa sẽ ບາງເທື່ອຄົນພາກກາງຄືຂ້າພະເຈົ້າ ລາງເທື່ອກໍອ່ານເປັນເນື້ອ ຫຼືວ່າແສ່ເນາະ. ຕົວຢ່າງທີສອງ Bao lâu nữa nghỉ hè? Bao lâu nữa nghỉ hè? Bao lâu nữa ອີກດົນປານໃດ nghỉ ພັກ hè ລະດູຮ້ອນ ແຕ່ວ່າ nghỉ hè ໝາຍເຖິງພັກແລ້ງ. Bao lâu nữa nghỉ hè ຫຼືວ່າ Bao lâu nữa nghỉ hè? ອີກດົນປານໃດຈະພັກແລ້ງ. Bao lâu nữa nghỉ hè? ອີກດົນປານໃດຈະພັກແລ້ງ. ໃນນີ້ຄຳວ່າຈະໄດ້ຕື່ມໃສ່ເນາະ ຂອງເປັນຄຳຖາມທີ່ຍັງບໍ່ທັນເກີດຂຶ້ນ ອາດຈະມີຫຼືບໍ່ມີຈະກໍໄດ້ ແຕ່ໃນຕົວຈິງເພິ່ນໄດ້ຕື່ມຄຳວ່າຈະໃສ່. ຄຳທີສາມ Bao lâu rồi? Bao lâu rồi? ແປວ່າ ດົນປານໃດແລ້ວ. Bao lâu ດົນປານໃດ rồi ແລ້ວ Bao lâu rồi ດົນປານໃດແລ້ວ. ຕົວຢ່າງທີໜຶ່ງ Bao lâu rồi ta không còn nói yêu nhau? Bao lâu rồi ta không còn nói yêu nhau? Bao lâu rồi ດົນປານໃດແລ້ວ, ta ເຮົາ, không ບໍ່, còn ຍັງ, không còn ບໍ່ຍັງ, ແຕ່ວ່າເຮົາຈະແປເປັນບໍ່ຍັງ ໝາຍເຖິງວ່າໝົດ ຫຼືວ່າໝົດ, ເຮົາແປວ່າໝົດ. Nói ເວົ້າ ຫຼືວ່າເວົ້າວ່າ, yêu nhau ຮັກກັນ, yêu ຮັກ, nhau ກັນ, yêu nhau ຮັກກັນ. Bao lâu rồi ta không còn nói yêu nhau. ດົນປານໃດແລ້ວທີ່ເຮົາໝົດເວົ້າວ່າຮັກກັນ. Bao lâu rồi ta không còn nói yêu nhau. ດົນປານໃດແລ້ວທີ່ເຮົາໝົດເວົ້າວ່າຮັກກັນ. ໃນນີ້ຄຳວ່າທີ່ໄດ້ຕື່ມໃສ່. ຕົວຢ່າງທີສອງ, Bao lâu rồi em không còn nắm tay anh. Bao lâu rồi em không còn nắm tay anh. Bao lâu rồi ດົນປານໃດແລ້ວ, em ນ້ອງ, không còn ໝົດ, nắm ຈັບ, tay ມື, anh ອ້າຍ. Bao lâu rồi em không còn nắm tay anh. ດົນປານໃດແລ້ວທີ່ນ້ອງໝົດຈັບມືອ້າຍ. Bao lâu rồi em không còn nắm tay anh. ດົນປານໃດແລ້ວທີ່ນ້ອງໝົດຈັບມືອ້າຍ. ຕົວຢ່າງທີສາມ, Nó đi được bao lâu rồi? Nó đi được bao lâu rồi? Nó ມັນ, đi ໄປ, được ໄດ້, bao lâu rồi ດົນປານໃດແລ້ວ. Nó đi được bao lâu rồi? ມັນໄປໄດ້ດົນປານໃດແລ້ວ. Nó đi được bao lâu rồi? ມັນໄປໄດ້ດົນປານໃດແລ້ວ. ຄຳທີສີ່ trong bao lâu. Trong bao lâu. Trong ໃນ, bao lâu ເວລາເທົ່າໃດ ຫຼືວ່າດົນປານໃດ. Trong bao lâu ໃນເວລາເທົ່າໃດ ຫຼືໃນເວລາດົນປານໃດ. ແຕ່ວ່າເຮົາມັກໃຊ້ໃນເວລາເທົ່າໃດເນາະ. ຕົວຢ່າງທີໜຶ່ງ, Em làm bài tập trong bao lâu? Em làm bài tập trong bao lâu? Em ນ້ອງ, làm ເຮັດ, bài tập ບົດຝຶກຫັດ, trong bao lâu ໃນເວລາເທົ່າໃດ. Em làm bài tập trong bao lâu? ນ້ອງເຮັດບົດຝຶກຫັດໃນເວລາເທົ່າໃດ? Em làm bài tập trong bao lâu? ນ້ອງເຮັດບົດຝຶກຫັດໃນເວລາເທົ່າໃດ? ຕົວຢ່າງທີສອງ, Bạn thi trong bao lâu? Bạn thi trong bao lâu? Bạn ເຈົ້າ, ອ້າຍ, ເອື້ອຍ, ຜູ້ທີ່ເວົ້ານຳເຮົາ, ໃນນີ້ເຮົາແປວ່າເຈົ້າ, thi ເສັງ, trong bao lâu ໃນເວລາເທົ່າໃດ? Bạn thi trong bao lâu? ເຈົ້າເສັງໃນເວລາເທົ່າໃດ? Bạn thi trong bao lâu? ເຈົ້າເສັງໃນເວລາເທົ່າໃດ? ເພື່ອນໆ ຈົ່ງສັງເກດໃນສອງຕົວຢ່າງນີ້ ເຮົາສາມາດໃຊ້ໃນເວລາເທົ່າໃດ ຫຼືໃນເວລາດົນປານໃດເນາະ. Ví dụ ຕົວຢ່າງ, Em làm bài tập trong bao lâu? ນ້ອງເຮັດບົດຝຶກຫັດໃນເວລາດົນປານໃດ? Bạn thi trong bao lâu? ເຈົ້າເສັງໃນເວລາດົນປານໃດ? ຄຳທີຫ້າ chẳng bao lâu. ຄວາມໝາຍທີໜຶ່ງ, chẳng bao lâu ແປວ່າ ອີກບໍ່ດົນ. ຕົວຢ່າງ, Chẳng bao lâu anh sẽ quen với công việc ở đây. Chẳng bao lâu anh sẽ quen với công việc ở đây. Chẳng bao lâu ອີກບໍ່ດົນ, anh ອ້າຍ, sẽ ຈະ, quen ຊິນເຄີຍ, với ກັບ, công việc ວຽກງານ, ở ຢູ່, đây ນີ້. Chẳng bao lâu anh sẽ quen với công việc ở đây. ອີກບໍ່ດົນເຈົ້າຈະຊິນເຄີຍກັບວຽກງານຢູ່ນີ້. Chẳng bao lâu anh sẽ quen với công việc ở đây. ອີກບໍ່ດົນເຈົ້າຈະຊິນເຄີຍກັບວຽກງານຢູ່ນີ້. ຄວາມໝາຍທີສອງ chẳng bao lâu ບໍ່ໄດ້ດົນ. ຕົວຢ່າງ, hạnh phúc chẳng bao lâu mà nỗi đau chẳng thể xóa. Hạnh phúc chẳng bao lâu mà nỗi đau chẳng thể xóa. Hạnh phúc ຄວາມສຸກ, chẳng bao lâu ບໍ່ໄດ້ດົນ, mà ແຕ່, nỗi ຄວາມ, đau ເຈັບປວດ, chẳng ບໍ່, thể ສາມາດ, xóa ລົບ. Hạnh phúc chẳng bao lâu mà nỗi đau chẳng thể xóa. ຄວາມສຸກບໍ່ໄດ້ດົນ, ແຕ່ຄວາມເຈັບປວດບໍ່ສາມາດລົບໄດ້. Hạnh phúc chẳng bao lâu mà nỗi đau chẳng thể xóa. ຄວາມສຸກບໍ່ໄດ້ດົນ, ແຕ່ຄວາມເຈັບປວດບໍ່ສາມາດລົບໄດ້. ເຮົາຕື່ມຄຳວ່າໄດ້ແທນຄຳວ່າ được ເນາະ ໃນພາສາຫວຽດ ເພື່ອໃຫ້ປະໂຫຍກມັນຈະແຈ້ງຕື່ມ. Chẳng thể xóa ຫຼືວ່າ chẳng thể xóa được ເນາະ. ຄຳທີຫົກ chẳng bao lâu nữa ແປວ່າ ອີກບໍ່ດົນ ຫຼື ອີກບໍ່ດົນປານໃດ. ຕົວຢ່າງທີໜຶ່ງ, chẳng bao lâu nữa điều đó sẽ trở thành sự thật. Chẳng bao lâu nữa điều đó sẽ trở thành sự thật. Chẳng bao lâu nữa ອີກບໍ່ດົນ, điều ສິ່ງ, đó ນັ້ນ, sẽ ຈະ, trở thành ກາຍເປັນ, sự ຄວາມ, thật ຈິງ, sự thật ຄວາມຈິງ. Chẳng bao lâu nữa điều đó sẽ trở thành sự thật. ອີກບໍ່ດົນ ສິ່ງນັ້ນຈະກາຍເປັນຄວາມຈິງ. Chẳng bao lâu nữa điều đó sẽ trở thành sự thật. ອີກບໍ່ດົນ ສິ່ງນັ້ນຈະກາຍເປັນຄວາມຈິງ. ຕົວຢ່າງທີສອງ, Chẳng bao lâu nữa, chúng ta sẽ sống trong những ngôi nhà có gạch làm từ nước tiểu. Chẳng bao lâu nữa, chúng ta sẽ sống trong những ngôi nhà có gạch làm từ nước tiểu. Chẳng bao lâu nữa, ອີກບໍ່ດົນປານໃດ, chúng ພວກ, ta ເຮົາ, chúng ta ພວກເຮົາ, sẽ ຈະ, sống ດຳລົງຊີວິດ, trong ໃນ, những ບັນດາ, ngôi ຫຼັງ, nhà ເຮືອນ, ngôi nhà ຫຼັງເຮືອນ, có ມີ, gạch ດິນຈີ່, làm ເຮັດ, từ ຈາກ, nước tiểu ນ້ຳຍ່ຽວ. Chẳng bao lâu nữa, chúng ta sẽ sống trong những ngôi nhà có gạch làm từ nước tiểu. ອີກບໍ່ດົນປານໃດ, ພວກເຮົາຈະດຳລົງຊີວິດໃນບັນດາຫຼັງເຮືອນທີ່ມີດິນຈີ່ ເຊິ່ງເຮັດຈາກນ້ຳຍ່ຽວ. Chẳng bao lâu nữa, chúng ta sẽ sống trong những ngôi nhà có gạch làm từ nước tiểu. ອີກບໍ່ດົນປານໃດ, ພວກເຮົາຈະດຳລົງຊີວິດໃນບັນດາຫຼັງເຮືອນທີ່ມີດິນຈີ່ ເຊິ່ງເຮັດຈາກນ້ຳຍ່ຽວ. ເພື່ອນໆເບິ່ງວິດີໂອກ່ຽວກັບໂຄງສ້າງທີ່ ເຊິ່ງ các bạn xem video về cấu trúc thì ເຊິ່ງ ngay các bạn. ສະຫຼຸບແລ້ວ, ວິດີໂອໄດ້ນຳສະເໜີສອງຄວາມໝາຍຂອງຄຳວ່າ bao lâu ແລະ ຫ້າຄຳທີ່ກ່ຽວຂ້ອງຄື bao lâu nữa, bao lâu rồi, trong bao lâu, chẳng bao lâu nữa, chẳng bao lâu, ພ້ອມດ້ວຍ 20 ຕົວຢ່າງບໍລິບົດ ແລະ ຄວາມໝາຍລະອຽດຂອງແຕ່ລະຄຳ. ເພື່ອນໆສາມາດເບິ່ງວິດີໂອອື່ນຕື່ມກ່ຽວກັບພາສາລາວ, ພາສາຫວຽດ ທີ່ Channel ຕຽງລາວຕຽງຫວຽດ ແລະ ກໍຢ່າລືມກົດສະໝັກ, ກົດໄລ້, ກົດກະດິ່ງ ເພື່ອສະໜັບສະໜູນ ແລະ ຈະໄດ້ຮັບການແຈ້ງເຕືອນເມື່ອພວກເຮົາລົງວິດີໂອໃໝ່. ຂອບໃຈເພື່ອນໆທຸກໆຄົນ. ຂໍຂອບໃຈ.